ສູດກິນດີໆ ສູດກິນດີໆ. ເກັ່ງ. ແຊບບໍ່ລູກ? ໂດຍ ຄົນເກັ່ງ. ແຊບເຮັດຈັ່ງໃດແຊບ? ແຊບເຮັດຈັ່ງໃດແຊບ? ອະລ່ອຍມາກ. ແກ້ວກິນ ແກ້ວກິນ. ເກັ່ງເດ້ທ້າວນີ້ນະ. ເຮັດໃຫຍ່ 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 ເຮັດໃຫຍ່. ເອີ້ນພໍ່ກິນເຂົ້າແດ່. ເຕີມັນນຸ່ງເສື້ອໂຕນີ້ຫຼໍ່ເດ້. ບໍ່ໃຫຍ່ ແຕ່ວ່າມັນນຸ່ງຫຼໍ່. ໂສ້ມັນນຸ່ງບໍ່ໄດ້ໂກດອກ. ເສື້ອໂຕທີ່ເຈົ້າໃຫ້ນະ ນີ້ໂຕງາມເດ້. ສອງໂຕ. ສອງໂຕນັ້ນແຫຼະ. ບໍ່ ຫຼາຍໂຕ ແຕ່ວ່າໂຕນັ້ນມັນໃຫຍ່ເດ້. ມັນອັນນັ້ນເດ້. ກາມ. ຢາກເອົານ້ຳ. ເອົານ້ຳ ພໍ່ເອົານ້ຳໃຫ້ລູກໄດ້ໄວ. ນ້າຢາກເອົານ້ຳແບບນີ້. ຕົ້ນ ເອົານ້ຳແກງມາໃຫ້ລູກ ນ້ຳອ່ອມມາໃຫ້ລູກ ຂົ້ວມາໃຫ້ລູກ. ແມ່ເອົານ້ຳແບບນີ້. ລູກສູດກິນກ່ອນ ສູດກິນກ່ອນ. ສູດໃຫຍ່ ຄ້ຽວໄວໆ ໄວໆ ຄ້ຽວສູດໃຫຍ່. ກິນເຂົ້າຫຼາຍແລ້ວໂຄວິດມັນບໍ່ມາຫາເດ້ລູກເອີຍ. ກິນໜ້ອຍແລ້ວໂຄວິດມັນມາຫາເດ້. ເກັ່ງ. ຕາຍ ເກັ່ງແທ້ທ້າວນີ້. ເຮັດໃຫຍ່ ເຮັດໃຫຍ່ ເຮັດໃຫຍ່. ແຊບບໍ່ລູກ? ແຊບວ່າຈັ່ງໃດ? ອະລ່ອຍມາກ. ອະລ່ອຍມາກ. ບໍ່ຟ້າວ ບໍ່ຟ້າວ ລູກກິນແລ້ວແມ່ໃຫ້ເບິ່ງ. ຢ່າຟ້າວ ຢາກເບິ່ງຈັ່ງໃດແມ່ຖ່າຍລູກກິນແລ້ວ ແລ້ວແມ່ໃຫ້ເບິ່ງ ເກັບໄປກິນ. ເກັ່ງ. ນັ່ງຢູ່. ແຊບບໍ່ລູກ? ລ້ຽງໄກ່ຫັ້ນທອດບໍ່? ມື້ອື່ນ ມື້ອື່ນຍັງບໍ່ມີ. ມື້ອື່ນຊິທອດ ມື້ນີ້ບໍ່ມີອາລົມຕອນທອດ ທອດມື້ອື່ນ. ຫຼາຍ. ມື້ອື່ນ ມື້ອື່ນ ແມ່ເຂົ້າໃຈບໍ່ ພາສາລາວ? ໂອ້ຍ ມັນສາມສີ່ມື້ແລ້ວ. ມື້ອື່ນຊິເຮັດ ມື້ນີ້ແມ່ນກະເທີນເນາະປ້າ. ມື້ອື່ນຕົ້ນມັນບໍ່ມີອາລົມນະ ເຂົ້າໃຈບໍ່? ຄືມື້ຄືນນີ້ເມຍມີອາລົມຫວາ? ມື້ນີ້ມີອາລົມ. ໂອ້ຍ ເກັ່ງໄອ້ທ້າວນີ້ນະ. ອ່ະ ແມ່ປ້ອນໃຫ້ອີກ. ກິນເອງອະ ເປັນບ່າວລະ ເປັນເອງ. ຕັກໃຫຍ່ເດ້ລູກ ຕັກໃຫຍ່ເດ້ ຢ່າເຮັດເສຍຫຼາຍ. ເກັ່ງເດ້. ກິນເຂົ້າຫຼາຍໆ ຂາໃຫຍ່ ຫຳໃຫຍ່. ລູກມັກເຂົ້າຈ້າວຫວາ? ນັບໜຶ່ງດູ ໜຶ່ງພາສາອັງກິດຈັ່ງໃດ? ນັບໜຶ່ງພາສາອັງກິດຈັ່ງໃດ? ອະລ່ອຍມາກ. ວ່າຈິມ ບັກປີເຕີມັນກິນເຂົ້າຫຼາຍກວ່າໂຕອີກ ເຕັມຈານຫັ້ນເບິດ. ເກັ່ງເດທ້າວນີ້. ອັນນີ້ຄົນຊານນະ. ມາເອົາເຂົ້າກ່ອນລູກ ເກັບໄວ້. ລົດຂອງຊັນນະ ວ່າຊັ້ນ ວ່າກິນ.